ມາພີ່ນ້ອງ ປູກມັນນຳກັນມື້ນີ້ ແຊມມັນໂຕມັນຕາຍເນາະພີ່ນ້ອງ. ນີ້ເຮົາກຳລັງແຊ່ນ້ຳຢາຊູເວີໝາກດົກເນາະ. ມັນທີ່ຂ້າພະເຈົ້າໄດ້ປູກແຕ່ກ່ອນມັນໄດ້ຕາຍເນາະ ເຮົາຈະໄດ້ປູກແຊມຄືນເນາະພໍ່ແມ່ພີ່ນ້ອງ. ໂຕມັນຕາຍແລ້ວເອົາອອກ ປູກແຊມໂຕໃໝ່ໃສ່ເນາະ ເພາະວ່າເຮົາປູກລອງເບິ່ງ ແຕ່ວ່າກໍຝົນກໍບໍ່ຕົກເນາະ ກໍເຮັດໃຫ້ມັນເຮົາຕາຍ ເຮົາຈະໄດ້ປູກຄືນເນາະພີ່ນ້ອງ. ມັນຕາຍ ຝົນບໍ່ຕົກ ປູກຄືນພີ່ນ້ອງ. ນີ້ ຕາຍໝົດເລີຍ. ຫຼາຍສົມຄວນ. ຕາຍ ຕາຍແດດ ກໍໄດ້ຄືນເອົາໄວ້ ນີ້ ຮຽບຮ້ອຍເບິດ. ຈະໄດ້ປູກໃໝ່ເບິດເນາະ. ປູກຄືນໃໝ່ເບິດເນາະ. ເຂົາເຈົ້າວ່າລຳມັນເຮົາຊື້ໄວ້ຫຼາຍເນາະພໍ່ແມ່ພີ່ນ້ອງ. ຖ້າບໍ່ມີລຳມັນນີ້ແມ່ນຖືວ່າບໍ່ໄດ້ປູກເລີຍແຫຼະເນາະ. ນີ້ທຽບແຕ່ວ່ານ້ຳມັນເຮົາຊື້ໄວ້ຫຼາຍ ຈຶ່ງເຮັດໃຫ້ມັນກໍມີລຳມັນຢູ່ເນາະ ກໍເລີຍບໍ່ຢ້ານເນາະພີ່ນ້ອງ ເລີຍປູກຄືນ. ເຮົາແຊ່ນ້ຳຢາຊູເວີໝາກດົກເນາະ ແຊ່ແລ້ວ ແລ້ວກະ ຈ່າຍໃຫ້ດັບເບິນເລີຍ. ນີ້ ເສື້ອໂຕນີ້ສຳລັບໄປປູກ. ເມຍອ້າຍໂທມາ ໂທຫາຂໍນຳ ຢ່າປາກ ເອື້ອຍຮູ້ຄົງຍາກ ຢ່າປາກ ເອື້ອຍຊິສົງໄສ ເອົາຫູໄປນາ ໃຫ້ເອົາຕາໄປໃຫ້ ເມຍອ້າຍຫາກເປັນນິໄສ ຂໍຖາມຢ້ານອ້າຍມຶນເມົາ ເຫັນ ວິທີປູກກໍບໍ່ຍາກພໍ່ແມ່ພີ່ນ້ອງ ກໍກາຍເປັນຄົມ ແຕ່ເບິ່ງຕາມັນນີ້ເນາະ ເອົາຕົ້ນຂຶ້ນນີ້ ມີຫົວນີ້ມັນງອກອອກມາໜ້ອຍໜຶ່ງນີ້ ປູກລົງ ນ້ອງເອີຍ ເຊັກບິນ ໃສ່ຮູເກົ່ານີ້ ບິນຄ່າເບຍຄ່າເຫຼົ້າ ປູກຄືນ ຄ່ອຍເອົາວັນໃໝ່ ຈ່າຍໃຫ້ດັບເບິນເລີຍ. ປູກຄືນໃໝ່ພີ່ນ້ອງ. ທີ່ການປູກກໍບໍ່ໄດ້ຍາກເນາະ ມີແຕ່ສຽບລົງ ສຽບລົງໂລດເນາະ. ເຮົາຊິສຽບໃສ່ຮູໃໝ່ ຮູເກົ່າຢ້ານມີປວກ. ໄລ່ປູກຄືນ. ກົກນີ້ນີ້ເກີດໄວ. ພໍ່ແມ່ນ້ອງເອີຍ ຟັງແລ້ວແສນທໍລະມານ ຂອງຄ່າດອງຕັ້ງສິບສິບລ້ານ ສຸດທົນທານຫົວໃຈຊິວາຍ ອ້າຍບໍ່ເສຍໃຈ ທອດໄປດອກນາເນື້ອເຢັນ ໄປຕາມລິຂິດກົດເກນ ຂໍເປັນພຽງອ້າຍສາມໄມ້ ວັດຖຸເງິນທອງນັ້ນມາກາງກັ້ນຫົວໃຈ ແມ່ນເຄີຍທຳດີເອົາໄວ້ ຍັງບໍ່ໄດ້ຢູ່ໃນສາຍຕາ ທັງອ້າຍ ແລະນ້ອງ ປອງດອງຂອງຮັກແໜ້ນໜຽວ ບໍ່ເຄີຍຄິດຈະກົດລ້ຽວ ຮັກດຽວຂ້າງດາ ເພາະຄວາມຈຳເປັນ ຂາດເປີເຊັນ ແລະ ຂາດເງິນຕາ ແມ່ນບໍ່ໄດ້ນ້ອງກະຢ່າ ລໍຊາດໜ້າຮັກປາປານີ ເຫັນນ້ອງໄດ້ດີ ອ້າຍນີ້ກະແສນພູມໃຈ ວັນນີ້ຂໍມາອວຍໄຊ ໃນງານແຕ່ງຂອງຄົນດີ ຜູກແຂນອວຍພອນ ງາມງອນຂໍໃຫ້ສຸຂີ ບໍ່ໄດ້ຄູ່ກັນຊາດນີ້ ຂໍເປັນພຽງອ້າຍກໍພໍ. ທັງອ້າຍ ແລະ ນ້ອງ ປອງດອງຂອງຮັກແໜ້ນໜຽວ ບໍ່ເຄີຍຄິດຈະກົດລ້ຽວ ຮັກດຽວກັນດາ ເພາະຄວາມຈຳເປັນ ຂາດເປີເຊັນ ແລະ ຂາດເງິນຕາ ແມ່ນບໍ່ໄດ້ນ້ອງກະຢ່າ ລໍຊາດໜ້າຮັກປາປານີ ເຫັນນ້ອງໄດ້ດີ ອ້າຍນີ້ກໍແສນພູມໃຈ ວັນນີ້ຂໍມາອວຍໄຊ ໃນງານແຕ່ງຂອງຄົນດີ ຜູກແຂນອວຍພອນ ງາມງອນຂໍໃຫ້ສຸຂີ ບໍ່ໄດ້ຄູ່ກັນຊາດນີ້ ຂໍເປັນພຽງອ້າ